ສະບາຍດີເນາະ, ມື້ນີ້ເດັກແສບກໍຊິມີກິດຈະກຳໃຫ້ເຮັດເນາະ, ເພາະວ່າເດັກແສບມື້ນີ້ໄດ້ສ້າງຫ້ອງ ເພາະວ່າໄດ້ຕັ້ງເງິນລາງວັນເປັນເພັດໄວ້ 100 ເພັດ ສຳລັບຄົນທີ່ຊະນະ ຖືວ່າເປັນໄດ້ທີໜຶ່ງຫັ້ນນະ ໄດ້ເຊັບຊິແຈກ. ອັນນີ້ກໍມີຄົນເຂົ້າມາເນາະ, ມື້ນີ້ກໍຮັບປະມານ 20 ຄົນ, ຮັບ 20 ຄົນກ່ອນ ເພາະວ່າເຮົາເລີ່ມເຮັດໃໝ່ກໍບໍ່ຢາກຮັບຫຼາຍ, ຕໍ່ໜ້າໄປກໍຈະຮັບຫຼາຍກວ່າເກົ່າ. ຖ້າມີໃຜສົນໃຈຢາກຫຼິ້ນນຳກໍຝາກກົດໄລກົດແຊຄລິບນີ້ເດີ ແລ້ວກໍຝາກກົດຊັບສະໄຄຣບ໌ຊ່ອງຂອງເດັກແສບພ້ອມ. ເດັກແສບມີຊ່ອງດຽວ, ຂ້ອຍຈະຖິ້ມລິງໄວ້ໃຫ້, ຊື່ຊ່ອງວ່າເດັກແສບສາຍຮາ. ຕອນນີ້ກໍມາແລ້ວ ສອງຄົນນີ້ກໍໄລ່ຍິງໄດ້ແລ້ວ. ເຮັດຕີໄດ້ ທ່ານຜູ້ຊົມ ຕີໄດ້ໄໝ? ຕີເຂົ້າເບິ່ງນີ້ ເງິນລາງວັນກູຫຼາຍໄດ໋, ຕີໄໝ? ຕີໄໝ? ເງິນກູຫຼາຍໄດ໋, ເປັນເພັດ 100 ເພັດພຸ້ນໄດ໋. ຊື້ຫຍັງກໍໄດ້ ໄດ້ 100 ເພັດໄດ໋. ຊື້ໄດ້ຫຼາຍແທ້ບໍ່ 100 ເພັດເນາະ? ກູກໍບໍ່ຮູ້ຈັກລະ, ກູໃຫ້ລະ, ສູຊື້ຫຍັງກໍຊື້. ຊຸມບໍ່ຖືກກໍແລ້ວແຕ່ສູເດີ. ເອົາແລ້ວ ຈັງຫວະນີ້ ເຮັດຈັ່ງໃດ ເຮັດຈັ່ງໃດ? ຍິງດຽວ ຍິງດຽວ ຍິງດຽວ. ເອົາ ຜິດຫວັງແລ້ວກູ. ເອົາ ໂອ້ ນີ້ກູເປີດຫ້ອງໃຫ້ສູມາສະວີດເດວະ. ເອົາແລ້ວ ໄລ່ດາກອີກແລ້ວບາດນີ້. ໂທ້ ເປັນເກມ ກໍມາໄລ່ດາກດຽວ ຊິຍິງດຽວກໍບໍ່ຍິງ ຍິງໄດ້ທຳໄມ? ນີ້ແຫຼະ ມະນຸດຊຸດສີຟ້າເພິ່ນມາແລ້ວ ກັບໝໍກະທະດຳແລ່ນເຮັດແລ້ວ. ອັນນີ້ຄົນຢູ່ບ້ານກາງເດ້. ເຮົາກໍຕວດເຊັກເບິ່ງແຕ່ລະຄົນ ແຕ່ລະຄົນເນາະ ກຳລັງເຮັດຫຍັງຢູ່. ຜູ້ນີ້ກຳລັງຟາມຢູ່ເນາະ. ນີ້ແຫຼະ ມາແລ້ວຜູ້ນີ້ ແຕ່ລະຄົນເຊັກເບິ່ງກ່ອນ. ເນັດກໍບໍ່ດີເທົ່າປານໃດເນາະ ເປັນນຳເນັດທາງບ້ານບໍ່ ເນັດຜູ້ເຂົ້າຫຼິ້ນ ເພາະວ່າເນັດເຈົ້າຂອງເນັດນີ້ກໍຄືວ່າຍັງດີຢູ່ນະ. ເອົາແລ້ວ ມີຄົນໜຶ່ງແລ້ວ ເຈີກັບສາວລັດຂ້າລຽບຮ້ອຍ, ສາວລັດເອົາໄປກິນລຽບຮ້ອຍ, ສາວລັດເອົາໄປກິນແລ້ວລຽບຮ້ອຍ. ເຮັດແລ້ວ ສາວລັດສີມືຍັງເໝືອນເດີມເນາະ, ອະດີດຫົວໜ້າແຄ້ນສາຍຟ້າ ປັດຈຸບັນມີຢູ່ແລ້ວ ຫົວໜ້າກຸ່ມຟຣີຟາຍລາວ. ໂດດດົງໆເລີຍ ເພິ່ນສະເຕັບຊຸດອາໝວຍພຸ້ນແຫຼະ ເພິ່ນນະ ລູກຊອງເພິ່ນວ່າ ບໍ່ທຳມະດາ. ຕອນນີ້ເພິ່ນຊິອັບເກາະກ່ອນແລ້ວ. ເອົາ ເຮົາຖ້າເບິ່ງວ່າເພິ່ນຊິລອດບໍ່ ເຮົາຖອນຂັ້ນໃດ ເພາະວ່າຄົນມັນກໍຕຶງໆຢູ່ຫັ້ນນະ. ເອົາແລ້ວ ຊິກຊິງເງິນ ຊິກຊິງເພັດເດັກແສບ 100 ເພັດ. ແລ້ວເລັງຂະໜາດເພິ່ນວ່າ ບໍ່ມີໃຜຢູ່ນຳເຈົ້າດອກ ສ່ຳເຈົ້າຊິເຮັດ ເຮັດຫຍັງກໍໄດ້. ຫົວໜ້າແຄ້ນສາຍຟ້າເກົ່າ ອະດີດ ເຮັດແລ້ວ ເຊັກເບິ່ງແລ້ວ ຜູ້ນີ້ກະໂດດມາແລ້ວ ໂຊສະເຕັບໂຫດອີກ ເພິ່ນວ່າ ກອກມືໃສ່ເພິ່ນນະ. ເອົາແລ້ວ ໝໍນີ້ກໍຍັງຟາມຂອງບໍ່ເຮັດ ຍິງກັບສາວລັດຢູ່ບໍ່ຈັກຫັ້ນເນາະ. ເຮັດແລ້ວ ຈັງຫວະນີ້ກໍຢູ່ເກາະແກ້ວເນາະ. ມາແລ້ວ ໂພຊີນັອກຜູ້ນີ້ ໂອ້ເນາະ ໝູ່ຍິງດຽວຊິຕາຍ ຕົວນອນເສີຍຜູ້ນີ້. ອ້າວ ຄິດຈັ່ງໃດວະ ໄປຊິງເງິນລາງວັນຂອງເຂົາບໍ່ 100 ເພັດຜູ້ໃດ. ແລ່ນໄປແລ້ວພຸ້ນນະ ແລ່ນໃສ່ດຽວຈະມາສູ້ ກູຈະເບິ່ງສູບູໃສ່ດຽວນີ້ ບໍ່ຢາກເຫັນກູບູ ບໍ່ມາເປີດຫ້ອງຊ້ຳນີ້. ເອົາແຫຼະ ເຮັດ ຈັງຫວະນີ້ຍັງບໍ່ມີໃຜນະ ຍັງເຫຼືອອີກ 12 ຄົນເນາະ. ຈັງຫວະນີ້ກໍໄດ້ ໃຜກໍຫຼິ້ນຕຶງໆເນາະ ຟາມເຄື່ອງຟາມຂອງໄປສາກ່ອນ ເພາະວ່າລໍວົງສຸດທ້າຍ. ມີຊື່ແຕ່ຊື່ໂຫດໆເນາະ ເດັກແສບກໍອ່ານບໍ່ເປັນເດີ ພາສາອັງກິດກໍໄດ້. ແລ້ວແຫຼະ ຕົກພາສາອັງກິດເອົາແລ້ວ. ຕອນນີ້ກໍມີສາຍເຖື່ອນ ຕອນນີ້ ໂອ້ ສາຍເຖື່ອນ ອ່ານໄດ້ແຕ່ສາຍເຖື່ອນນີ້ລະ. ມາ ຜູ້ນີ້ຊື່ວ່າແນວໃດນີ້? ໂອ້ ມັນຕົວນ້ອຍໂພດ ເອົາບໍ່ໄດ້. ເອົາແລ້ວ ເນັດກາກແລ້ວ ສອງຄົນນີ້ກໍໄດ້ ເຮັດຫຍັງຢູ່ໃນຕອນນີ້? ໂອ້ ເຮັດລະ ສົງໄສຊິຫຼິ້ນຈັບມືດຽວຢູ່ແລ້ວ ສອງຄົນນີ້. ເອົາ ກູມາເປີດຫ້ອງໃຫ້ສູຫຼິ້ນຢູ່ບໍ່ວະ? ມີອີ່ຫຍັງຄືມາຢູ່ນຳດຽວຢູ່ນີ້? ໄປຫາເລາະຍິງຄົນພຸ້ນນະ ໄປຊິງເງິນລາງວັນພຸ້ນນະ. ເອົາ ຫຼາຍໆຄິວໂລດ ຈັກໜ້ອຍບາງທີຊິຄິວລະ 10 ເພັດນີ້ ເອົາໃຫ້ນີ້. ເວົ້າຊື່ດອກ ບໍ່ໃຫ້ດອກຄິວ 10 ເພັດ ໃຫ້ກູກໍຈິບຫາຍເນາະ ເອົາເງິນໃສມາເຕີມໃຫ້. ເອົາ ໃນຕອນນີ້ກໍຊວນໄປຊວນມາຢູ່ແລ້ວ ເພິ່ນລົງໄປ ເພິ່ນວ່າເພິ່ນຮູ້ເດ້ ສາວລັດຢູ່ພາກນັ້ນເດ້ ລາວຖ້າຍິງຫົວຢູ່. ຫົວໜ້າແຄ້ນສາຍຟ້າກໍຈອບຢູ່ແລ້ວ ຕອນນີ້ກໍໄດ້ພຸ້ນນະ. ເຂົາກໍລຸ້ນລ້ານຢູ່ ເຂົາຢ້ານເນາະ ເຂົາຢູ່ນຳດຽວສອງຄົນພຸ້ນແຫຼະ ຢູ່ນຳ ເຂົາຢ້ານລາວຍິງຫົວພຸ້ນນະ. ລາວກໍຈັບໂຄບເຊັກເບິ່ງກ່ອນ ລາວເລັດໂຊນຕົກທີ່ລາວພໍດີ ໄອ້ໂດນກໍມາບາດນີ້ ເສັດ ຕາຍໂລດ. ຈັງຫວະນີ້ລາວກໍສຸ່ມເບິ່ງກ່ອນເນາະ ຖ້າຟາດນີ້ໂດນປືນກົນທະລຸໃສ່ໂລດແຫຼະງານນີ້. ຈັງຫວະນີ້ຫົວໜ້າແຄ້ນສາຍຟ້າຂາດຢາເນາະ ເກັບຢາສາກ່ອນ. ນີ້ແຫຼະສະເຕັບ ມື້ນີ້ກໍ ນີ້ ຊິບໍ່ເຈີກັບສາຍເຖື່ອນບໍ່? ສາຍເຖື່ອນມານີ້ແລ້ວ ຊິບໍ່ເຈີກັບສາຍເຖື່ອນບໍ່ນີ້? ອົາແລ້ວ ສອງຄົນນີ້ເອົາແລ້ວ. ໂອ້ຍ ຍິງດຽວ ເອົາປືນພົກໄລ່ຍິງເນາະ. ຫຼາຍເທື່ອກ່ອນຊິເຮັດຫ້ອງສັ່ງເອົາແຕ່ປືນພົກນີ້ໄລ່ຍິງດຽວເລີຍ. ຫົວໜ້າແຄນສາຍຟ້າເຮັດແລ້ວ ຜູ້ນີ້ເຈີກັບຜູ້ນັ້ນ ເອົາແລ້ວ ງານນີ້. ກະຕອນນີ້ກະຢ່າລືມກົດໄລກົດແຊເດີ ໃຜມັກກະໄດ້. ໃຜຢາກຕິດຕາມມາຕິດຕາມກະກົດຕິດຕາມເດີ ແລ້ວກະຄອມເມັນມາ ເພາະວ່າດຽວເທື່ອໜ້າຊິມີສ້າງຫ້ອງອີກ ແລ້ວກະຊິງເງິນລາງວັນແບບນີ້ອີກເລື້ອຍໆ. ກະມີແຕ່ຖິ້ມໄອດີໄວ້ ດຽວຊິແອັດຫາ ກະປະມານຊິຄ່ຳໆເດີ ປະມານ 6 ໂມງ ຕໍ່ໄປກະຊິເຮັດ 6 ໂມງ. ອັນນີ້ຫຼິ້ນຕອນ 3 ໂມງ ເພາະວ່າບໍ່ມີວຽກເຮັດວ່າງຫັ້ນນະ ຕໍ່ໄປກະຊິເຮັດຕອນ 6 ໂມງ. ເອົາແລ້ວ ຈັງຫວະນີ້ເຮົາກະແຕ່ເຊັກໆເບິ່ງກ່ອນ ຕອນນີ້ກະຍັງເຫຼືອອີກເຈັດຄົນເນາະ ມັນກະຕຶງໆຢູ່. ສາຍເຖື່ອນກະມຸ່ງໜ້າລົງພຸ້ນແຫຼະ ເພິ່ນກະໄດ້ ພຸ້ນ ໂຮງງານພຸ້ນແຫຼະ ເພິ່ນໂດດລົງໄປໂຮງງານ ສາຍເຖື່ອນມຸ່ງໜ້າ. ແຕ່ລະຄົນກະ ໃຜກະເກັ່ງໆຢູ່ ບໍ່ມີໃຜໄດ້ອັນນັ້ນ. ຜູ້ນີ້ກະໄດ້ຄິວໜຶ່ງ ໃນຈັງຫວະນີ້ກະຍັງເຫຼືອອີກເຈັດຄິວ ເຈັດຄົນເທົ່ານັ້ນເນາະ. ໃຜເດ້ຊິຢູ່ລອດເຖິງຄົນສຸດທ້າຍ ຮັບໄປເລີຍ 100 ເພັດ. ເດັກແສບ ເວົ້າແທ້ແຈກຈິງໄດ໋. ໄດ້ກົດໄລກົດຕິດຕາມ ແລ້ວກໍກົດຕິດຕາມຊ່ອງພ້ອມ ຊ່ອງຢູທູບເດັກແສບ 55 ຂຽນເຂົ້າໄປ ກະມີຫຼາຍຄລິບຢູ່ທີ່ຂ້ອຍເຮັດລົງ ກະຄລິບເກືອບຊະນະ ກະໄດ້ຄົນເບິ່ງກະເທົ່າໃດ 30 ປາຍຄົນໜຶ່ງ ບໍ່ຫຼາຍດອກ. ຄົນເບິ່ງກະກາກໆຫັ້ນນະ ຫຼິ້ນກາກໆ ຫຼິ້ນແບບບໍ່ໂຫດຫັ້ນນະ. ເກືອບຊະນະ ຄລິບລ່າສຸດເດ້. ຕົວໜຶ່ງນີ້ກະ ເອົາແລ້ວ ເພິ່ນມາປ້ຳຢາຢູ່ນີ້ ເພິ່ນຊິຫຼິ້ນໃກ້ໝອກແລ້ວນີ້ເນາະ ຫຼິ້ນຂອບໝອກແລ້ວພຸ້ນນີ້. ເພິ່ນມີຫົວເດ້ ເພິ່ນຈະໄດ້ທີໜຶ່ງເດ້ ເພິ່ນຈະໄດ້ເງິນ. ໃນຈັງຫວະນີ້ກະເອົາແລ້ວ ຜູ້ນີ້ກະຢູ່ນີ້ແຫຼະ ໜ້າ ຂັບລົດມາແລ້ວ ຜູ້ນີ້ກະໄດ້ ເກັບກໍ່ສ້າງຂຶ້ນໄປ. ເອົາແລ້ວ ເພິ່ນ ໂອ້ ເຮັດແລ້ວ ບາດນີ້ສາລັດຂຶ້ນມາທີ່ຫໍນາລິກາ. ຜູ້ນັ້ນກໍມາຫໍນາລິກາ ເຈີແລ້ວ ຄູ່ທຳອິດເຫັນແລ້ວ ມາແລ້ວ ຈັງຫວະນີ້ ເຂົ້າໄປ ຈັງຫວະນີ້ ແລ່ນຈັບຄ້ອນໄລ່ຕີໝາ ແລ່ນເຂົ້າໄປເລີຍ ບໍ່ສົນໃຈ. ເອົາແລ້ວ ຈອດລົດແລ້ວ ຈອດລົດຈະເຮັດຈັ່ງໃດ? ສັບໂຄບໃສ່ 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 ເປີດກ່ອນໄດ້ປຽບ. ນີ້ ເອົາມາເບິ່ງໃສ່ຈຸດນີ້ກ່ອນ ນີ້ ໂອ້ ສາຍເຖື່ອນເນາະ ເຈີກັບສາຍເຖື່ອນພໍດີເລີຍ. ເຮັດສາຍເຖື່ອນກັບຫົວໜ້າອະດີດແຄນສາຍຟ້າ ເຈີແລ້ວ ລອຍຫົວເພິ່ນວ່າ ລອຍ ລອຍ ລອຍເພິ່ນວ່າ ຕັ້ງເອວໍລັດກ່ອນ ຊັ້ນຊິຕາຍເພິ່ນວ່າໄດ໋ ບໍ່ທຳມະດາ. ເອົາແລ້ວ ຕອນນີ້ຍັງເຫຼືອອີກສີ່ຄົນສຸດທ້າຍເນາະ ຕຶງໆ. ສາຍເຖື່ອນໄດ້ປ້ຳຢາກ່ອນ ຜູ້ນີ້ກໍຢືນນີ້ຂີ້ເຄັ່ງຢູ່ ເນັດກາກ ຖ້າເບິ່ງນີ້ຊິ ເຫັນແລ້ວ. ຈັງຫວະນີ້ກໍກໍ່ສ້າງພຸ້ນເລີຍ ກໍ່ສ້າງກັບຜ້າມ່ານ ຜ້າມ່ານເຫຼືອງຂອງລາວ ຊິສູ້ກໍ່ສ້າງໄດ້ບໍ່? ບໍ່ມີສະກິນເດ້. ເອົາແລ້ວ ຕອນນີ້ກໍອ້ອມແລ້ວ ເຮັດແລ້ວ ຫາຫົວແລ້ວ ແມ່ນໃຜກໍໄດ້ ເອົາແລ້ວ. ຈັງຫວະນີ້ກໍເອົາແລ້ວ ໂດດຂຶ້ນມາກິນລູກຊອງ ເຮັດສວນໄປ ແຕກ ຫົວໜ້າແຄນສາຍຟ້າຕອນນີ້ດັບໄປໜຶ່ງ ເຮັດແລ້ວ ມີສະເຕັບໂຊອີກ ເພິ່ນວ່າກິນຢານີ້ ບໍ່ທຳມະດູມະດາໄດ໋ ສາຍເຖື່ອນ ກິນຢາກ່ອນ ເກັບຂອງຢ່າງໂຫດຮ້າຍ ບໍ່ທຳມະດາ. ເຈີລູກຊອງອັດເຂົ້າໄປ ຫງາຍປ້າງງ່າງ ຫົວໜ້າແຄນສາຍຟ້າ ອະດີດດອກ ເວົ້າຊ້າໄປໜ້ອຍ ອະດີດນີ້ ເຮັດແລ້ວ. ຈັງຫວະນີ້ກໍລໍເນາະ ຍັງເຫຼືອອີກສາມຄົນສຸດທ້າຍເນາະ ບັດນີ້ເນາະ. ເອົາແລ້ວ ຜູ້ນີ້ກໍເນັດກາກ ຕາມເບິ່ງນີ້ ໂອ້ ກາກແທ້ໆ ເສັດບາດນີ້ ໃຜກໍຢືນຄະລຸກຄະເດຢູ່ບາດນີ້ ຕາມເບິ່ງດອກ. ຂອງຂ້ອຍນີ້ບໍ່ກາກເດ້ ຂອງຂ້ອຍນີ້ສັນຍານດີຢູ່ ຂອງຜູ້ຫຼິ້ນທາງບ້ານພຸ້ນກາກ ຢືນຢູ່ແລ້ວ ເຮັດຊີວິດຢູ່ບໍ່ໝອກນີ້ເນາະ ຄັນຢືນຢູ່ແບບນີ້ຊິຄາດວ່າຊິບໍ່ໝົດ ຕາຍໝອກແທ້ໆ ງານນີ້. ເອົາແລ້ວ ຈັງຫວະນີ້ເນັດຍັງບໍ່ມາ ຄືຊິໄດ້ທັບໂທລະສັບຖິ້ມເລີຍບໍ່ຈັກປານນີ້. ໂອ້ຍ ເນັດຄືກາກແທ້ ເພາະວ່າຫົວຮ້ອນໄປຫຼາຍເຕີບແລ້ວ ຕາມເບິ່ງນີ້ມັນຊິຊະນະຢູ່ແລ້ວນະ ເນັດ ເນັດ ເນັດແລ້ວ. ຂ້ອຍກໍເຄີຍຫົວຮ້ອນແບບນີ້ຫຼາຍເທື່ອແລ້ວ ພໍຈະດຶກໂທລະສັບຖິ້ມພຸ້ນລະ. ກໍຢາກໄລຟ໌ສົດເຮັດແບບນີ້ຢູ່ເນາະ ແຕ່ວ່າໄລຟ໌ສົດບໍ່ໄດ້ ເນັດກາກ. ເອົາແລ້ວ ຫົວໜ້າແຄນສາຍບູຖິ້ມຢາໂຊ ງານນີ້ກໍບໍ່ທຳມະດາ. ເອີຍ ວ່າຜິດ ບໍ່ແມ່ນເນາະ ສາຍເຖື່ອນເນາະ. ໂອ້ຍ ຫຼົງແລ້ວ ຂຶ້ນພຸ້ນເນາະ ເລາະເບິ່ງຫຼັງເຮືອນ ລາວຈະເຮັດຈັ່ງໃດ ສາຍເຖື່ອນນີ້ ຂຶ້ນຫຼັງຄາເນາະ ສາຍເຖື່ອນເນາະ. ໂອ້ ຄວາມສະຫຼາດຂອງລາວ ເພື່ອເບິ່ງສັດຕູເນາະ. ໂອ້ ໃນຕອນນີ້ກໍຍັງເຫຼືອສາມຄົນ ສອງຄົນເນາະ ສາມເຊັກກັບສາຍເຖື່ອນ. ເອົາແລ້ວ ຈັງຫວະນີ້ ສາຍເຖື່ອນພຸ້ນນະ ຂຶ້ນຫຼັງຄາອີກ ເຮັດ ໃນຈັງຫວະນີ້ຊິປະທະກັບໃຜເດ້ ເກືອບຕົກເພິ່ນວ່າ ຄັນຕົກນີ້ຕາຍເລີຍ ໝົດສິດເດີສາຍເຖື່ອນ. ຈັງຫວະນີ້ເນາະ ເນັດຍັງບໍ່ມາເພິ່ນວ່າ ປານນີ້ເນັດຍັງບໍ່ມາ ແມ່ນທັບໂທລະສັບຖິ້ມຈັກ. ເອົາແລ້ວ ເພິ່ນຜູ້ນີ້ເພິ່ນກໍແລ່ນຢອກມອກເນາະ ຊິລອດຈະບໍ່ເນາະ ປ້ຳຢາກ່ອນເພິ່ນວ່າ ຈັງຫວະນີ້ປ້ຳຢາກ່ອນ ຂ້ອຍວ່າຮ້ອຍທັງຮ້ອຍບໍ່ລອດ ໝອກນີ້ໝອກແຮງທີ່ສຸດ ຢູ່ຈັ່ງໃດກໍບໍ່ລອດ ໄປລະ ເອົາໝາຄູ່ໃຈແລ່ນຢ່າງດຽວເພິ່ນວ່າ. ຈັງຫວະນີ້ຫາໄດ້ຄິວດຽວ ໂທ້ ຈັ່ງໄດ້ທີໜຶ່ງບໍ່ເຈົ້າ ບໍ່ໄດ້ຊ້ຳ ຕາຍກ່ອນ ທີໜຶ່ງບໍ່ໄດ້ເພັດ ຕົກລອບໄປກ່ອນ. ຜູ້ນີ້ກໍຕາຍໝອກອີກ ຕົກລອບໄປກ່ອນ. ໂອ້ຍ ແລ້ວເນັດກະທີໜຶ່ງເປັນຂອງສາຍເຖື່ອນ ໄປຢ່າງໂຫດຮ້າຍ ສາຍເຖື່ອນໄດ້ສອງຄິວ ເງິນລາງວັນເປັນຂອງສາຍເຖື່ອນເນາະ. ຄັນສາຍເຖື່ອນເອີຍ ລາຍງານຕົວແດ່ເດີ ເງິນລາງວັນ 100 ເພັດ. ປະກາດເດີສາຍເຖື່ອນ ຄອມເມັນບອກແດ່ເດີ ລະຫັດ ເອົາໄອດີເກມມາ. ຄັນໃຜມັກໃຜຮັກກໍກົດໄລ ກົດແຊ ກົດຕິດຕາມແດ່ເດີ ແລ້ວພາລະກິດແບບນີ້ຊິມີອີກເລື້ອຍໆເນາະ. ບາຍບາຍ ແລ້ວພໍ້ກັນໃໝ່ຄລິບໜ້າ.